ະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ນຳທ່ານມາຕິດຕາມຮັບຊົມການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນມື້ນີ້ກົງກັບມື້ແຮມ 6 ຄ່ຳ ເດືອນ 4 ພ.ສ. 2567 ກົງກັບມື້ວັນພຸດ ວັນທີ 19 ມີນາ 2025. ເຈົ້າ ແລະ ນຳສະເໜີຂ່າວເຊົ້າໃນມື້ນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍອະນຸລັກ ວີລະວົງ. ສະບາຍດີ ອະນຸລັກ. ສະບາຍດີຕອນເຊົ້າ ອ້າຍສຸດທິກຽດ. ເຈົ້າ ສະພາບອາກາດໃນຊ່ວງນີ້ແປປວນຫຼາຍ. ປ່ຽນແປງຈາກທີ່ສອງມື້ກ່ອນອາກາດຮ້ອນອົບເອົ້າ. ເຈົ້າ. ພໍມາມື້ວານນີ້ ມື້ນີ້ອາກາດຍັງສືບຕໍ່ຄຶ້ມໆເນາະ. ເຈົ້າ. ຄ້າຍໆມີລົມ ຄ້າຍໆຈະມີຝົນ. ເຈົ້າ. ແຕ່ໃນບາງທ້ອງຖິ່ນກໍອາດຈະມີຝົນເລັກນ້ອຍ. ເຈົ້າ. ສະນັ້ນສຸຂະພາບສຳຄັນທີ່ສຸດທ່ານຜູ້ຊົມ. ໃນຊ່ວງນີ້ອາກາດປ່ຽນແປງຢ່າງໄວວາ, ຮັກສາສຸຂະພາບນຳກັນ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ໃນໄລຍະນີ້ກໍຄືໄລຍະການຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃນປີນີ້ທີ່ອີກບໍ່ເທົ່າໃດມື້ກໍຈະມາເຖິງແລ້ວ ວັນທີ 22 ມີນາ 2025. ໃນຊ່ວງນີ້ທາງໂທລະພາບແຫ່ງຊາດລາວຂອງພວກເຮົາ ໂດຍສະເພາະທາງທີມຂ່າວໂທລະພາບພວກເຮົາ ກໍມີກິດຈະກຳດີໆມາໃຫ້ທ່ານຜູ້ຊົມໄດ້ຮ່ວມຖາມຕອບ ເນື່ອງໃນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ພວກເຮົາກໍໃກ້ມາຮອດອາທິດສຸດທ້າຍແລ້ວ ສຳລັບ ເຈົ້າ ກິດຈະກຳຕອບຄຳຖາມໃນອາທິດນີ້. ເຊິ່ງພວກເຮົາກໍຈະມີຄຳຖາມມາຖາມເພື່ອໃຫ້ບັນດາທ່ານໄດ້ຮ່ວມຕອບ ແລະກໍເພື່ອຮ່ວມຊິງຂອງລາງວັນ, ໂດຍສະເພາະກໍແມ່ນເສື້ອຍືດທີ່ພວກເຮົາ ດັ່ງທີ່ໂຄສົກພວກເຮົາໃສ່ຢູ່ ຈະເປັນໜຶ່ງຮູບແບບໃນຂອງລາງວັນ ແລະອີກຮູບແບບໜຶ່ງກໍຈະເປັນເສື້ອທີ່ມີປົກ. ແມ່ນແລ້ວ. ເຈົ້າ. ເອົາ ຜູ້ໃດທີ່ວ່າຢາກຈະມີສ່ວນຮ່ວມ ໄດ້ທັງຄວາມຮູ້ ໄດ້ລາງວັນ ເຈົ້າ ໄປພ້ອມກັບຂ່າວເຊົ້າອະລຸນວັນໃໝ່ຂອງພວກເຮົາ ກໍມີສ່ວນຮ່ວມກັນໄດ້. ເຊິ່ງໃນມື້ນີ້ພວກເຮົາໃນຕອນທ້າຍ ຫຼືວ່າກາງໆຂອງການນຳສະເໜີພາກຂ່າວ ເຈົ້າ ເຮົາຈະມາແຈ້ງຄຳຕອບທີ່ຖືກຕ້ອງພ້ອມກັບຜູ້ໂຊກດີໃນມື້ວານນີ້ ເຈົ້າ ທີ່ເພິ່ນໄດ້ຮ່ວມຕອບຄຳຖາມມາ ພ້ອມກັບການຕັ້ງຄຳຖາມໃນມື້ນີ້ ເພື່ອໃຫ້ທ່ານຜູ້ຊົມທາງບ້ານຕອບເຂົ້າມາ ແລ້ວມື້ອື່ນເຮົາຈະມາແຈ້ງຜູ້ໂຊກດີ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ໃນໄລຍະນີ້ກໍເປັນໄລຍະຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ເຊິ່ງກໍຈະໄດ້ເປີດຂຶ້ນແລ້ວນັບແຕ່ວັນທີ 17 ເປັນຕົ້ນມາ, ຈະໄດ້ ເຈົ້າ ດຳເນີນໄປເປັນເວລາ 4 ວັນ ນັບແຕ່ວັນທີ 17 ຫາວັນທີ 20 ມີນາ 2025 ແລະ ໃນຂ່າວເຊົ້າຂອງມື້ນີ້ກໍມີລາຍລະອຽດຈຳນວນໜຶ່ງຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ມານຳສະເໜີຕໍ່ບັນດາທ່ານ. ເຈົ້າ. ທຳອິດນີ້ມາເບິ່ງທີ່ກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງ 2025 ແມ່ນໄດ້ນຳເຂົ້າຜ່ານໃນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ເພື່ອໃຫ້ບັນດາສະມາຊິກສະພາແຫ່ງຊາດໄດ້ປະກອບຄວາມຄິດຄວາມເຫັນເຂົ້າໃສ່ກົດໝາຍດັ່ງກ່າວໃຫ້ມີຄວາມສົມບູນ ແລະ ແທດເໝາະກັບຄວາມເປັນຈິງຂອງປະເທດເຮົາໃນສະພາບປັດຈຸບັນ. ວັນທີ 18 ມີນາ 2025 ເປັນມື້ທີ 2 ຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ພາຍໃຕ້ການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ. ກອງປະຊຸມ ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ຂຶ້ນລາຍງານກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງ ໂດຍທ່ານໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2015 ໄດ້ຖືກຮັບຮອງ ແລະ ປະກາດໃຊ້ໃນປີ 2015 ເປັນຕົ້ນມາ. ກະຊວງພາຍໃນ ໃນນາມທີ່ເປັນເສນາທິການໃຫ້ລັດຖະບານ ໄດ້ເອົາໃຈໃສ່ເຜີຍແຜ່ເຊື່ອມຊຶມ ແລະ ແຈກຢາຍໃຫ້ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນແຕ່ລະຂັ້ນໃນຂອບເຂດທົ່ວປະເທດ, ໂດຍຜັນຂະຫຍາຍເປັນນິຕິກຳລຸ່ມກົດໝາຍຈຳນວນ 13 ສະບັບ. ບັນດາອົງການຂັ້ນສູນກາງ ແລະ ທ້ອງຖິ່ນ ໄດ້ຕັ້ງໜ້າຜັນຂະຫຍາຍ ແລະ ຈັດຕັ້ງປະຕິບັດກົດໝາຍສະບັບດັ່ງກ່າວ ເຂົ້າໃນການຄຸ້ມຄອງບໍລິຫານລັດໃນດ້ານຕ່າງໆຂອງອົງການປົກຄອງແຕ່ລະຂັ້ນ ໄດ້ຮັບຜົນສຳເລັດເປັນຢ່າງດີໂດຍພື້ນຖານ. ນັບແຕ່ປີ 2021 ເປັນຕົ້ນມາ, ກະຊວງພາຍໃນໄດ້ມີການປະເມີນການຈັດຕັ້ງປະຕິບັດ ພ້ອມທັງທາບທາມທິດທາງໃນການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນຢູ່ໃນທ້ອງຖິ່ນຈຳນວນໜຶ່ງ. ຜ່ານການຕີລາຄາການຈັດຕັ້ງປະຕິບັດກົດໝາຍ ເຫັນວ່າມີບາງບັນຫາທີ່ຄ້າງຄາ ແລະ ບໍ່ສາມາດຈັດຕັ້ງປະຕິບັດໄດ້ດີເທົ່າທີ່ຄວນ. ສະນັ້ນ, ຈຶ່ງມີຄວາມຈຳເປັນມີການປັບປຸງຮ່າງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ມີ 8 ພາກ, 21 ໝວດ, 81 ມາດຕາ. ໃນນີ້ເພີ່ມເຂົ້າໃໝ່ຈຳນວນ 16 ມາດຕາ, ປັບປຸງຈຳນວນ 62 ມາດຕາ ແລະ ບໍ່ໄດ້ປັບປຸງຈຳນວນ 3 ມາດຕາ. ນັບແຕ່ປີ 2021 ເປັນຕົ້ນມາ, ກະຊວງພາຍໃນໄດ້ມີການປະເມີນການຈັດຕັ້ງປະຕິບັດ ແລະ ພ້ອມທັງທາບທາມທິດທາງໃນການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນຢູ່ທ້ອງຖິ່ນຈຳນວນໜຶ່ງ. ຜ່ານການຕີລາຄາການຈັດຕັ້ງປະຕິບັດກົດໝາຍ ເຫັນວ່າມີບາງບັນຫາທີ່ຍັງຄົງຄ້າງ ແລະ ບໍ່ສາມາດຈັດຕັ້ງປະຕິບັດໄດ້ດີເທົ່າທີ່ຄວນ ເປັນຕົ້ນແມ່ນ: ໜຶ່ງ, ອົງການປົກຄອງເທດສະບານທີ່ກຳນົດໄວ້ເປັນຫົວໜ່ວຍການປົກຄອງໜຶ່ງໃນຂັ້ນເມືອງ ມາຮອດປັດຈຸບັນພວກເຮົາບໍ່ສາມາດປະຕິບັດໄດ້. ສອງ, ນະຄອນຂັ້ນເມືອງທີ່ໄດ້ສ້າງຕັ້ງຂຶ້ນສາມແຫ່ງໃນປີ 2018 ຜ່ານການຈັດຕັ້ງປະຕິບັດເຫັນວ່າຍັງບໍ່ທັນສາມາດປະຕິບັດພາລະບົດບາດຂອງຕົນໄດ້ຢ່າງເຕັມສ່ວນ, ຍັງຂາດນິຕິກຳທີ່ເປັນບ່ອນອີງໃນການຈັດຕັ້ງປະຕິບັດ ເປັນຕົ້ນແມ່ນນິຕິກຳດ້ານການເງິນ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດບໍ່ທັນມີລັກສະນະສະເພາະ ທີ່ແຕກຕ່າງຈາກເມືອງທົ່ວໄປ. ສາມ, ອົງການປົກຄອງຂັ້ນບ້ານໃນທົ່ວປະເທດ ເຖິງແມ່ນວ່າຈະມີການຈັດຕັ້ງມີຫ້າໜ່ວຍງານຕາມທີ່ກົດໝາຍກຳນົດກໍຕາມ, ແຕ່ການຈັດຕັ້ງປະຕິບັດຕົວຈິງຢູ່ບາງທ້ອງຖິ່ນ ແມ່ນຍັງບໍ່ທັນສອດຄ່ອງກັບເງື່ອນໄຂຕົວຈິງຂອງທ້ອງຖິ່ນ. ສີ່, ຍັງມີກຸ່ມບ້ານເຊິ່ງຖືກສ້າງຕັ້ງຂຶ້ນຕາມມະຕິ 09 ກມສພ ເປັນຂອດລະຫວ່າງກາງລະຫວ່າງເມືອງກັບບ້ານ, ເຮັດວຽກຄ້າຍຄືກັບຂັ້ນປົກຄອງ, ແຕ່ບໍ່ແມ່ນຂັ້ນການປົກຄອງ. ຫ້າ, ບາງເນື້ອໃນຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ຍັງບໍ່ທັນສອດຄ່ອງກັບກົດໝາຍອື່ນທີ່ກ່ຽວຂ້ອງ. ພາຍຫຼັງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ຖືກຮັບຮອງ ແລະ ປະກາດໃຊ້, ຈະກາຍເປັນບ່ອນອີງອັນສຳຄັນໃຫ້ແກ່ອົງການປົກຄອງທ້ອງຖິ່ນໃນການປັບປຸງຂັ້ນການປົກຄອງໃຫ້ມີຄວາມສອດຄ່ອງ ແລະ ແທດເໝາະກັບສະພາບເງື່ອນໄຂຕົວຈິງໃນແຕ່ລະທ້ອງຖິ່ນ, ໂດຍສະເພາະກໍແມ່ນການສ້າງຕາແສງເປັນການປົກຄອງຂັ້ນລຸ່ມສຸດ ເພື່ອເອື້ອອຳນວຍໃຫ້ບ້ານເປັນຫົວໜ່ວຍບໍລິຫານຊຸມຊົນຢ່າງແທ້ຈິງ, ເປັນບ່ອນອີງໃຫ້ແກ່ບັນດາກະຊວງ, ອົງການທີ່ກ່ຽວຂ້ອງໃນການປັບປຸງກົດໝາຍ ແລະ ນິຕິກຳ ລຸ່ມກົດໝາຍໃຫ້ສອດຄ່ອງຕາມແນວທາງນະໂຍບາຍຂອງພັກ, ລັດຖະບານ, ເປັນການແບ່ງຄວາມຮັບຜິດຊອບ, ແບ່ງຂັ້ນຄຸ້ມຄອງໃຫ້ອົງການປົກຄອງທ້ອງຖິ່ນແຕ່ລະຂັ້ນໃຫ້ແທດເຖິງ, ຮັບປະກັນບົດບາດການນຳພາຂອງພັກຢ່າງໜັກແໜ້ນ, ສາມາດນຳເອົາແນວທາງນະໂຍບາຍການບໍລິຫານຂອງລັດ ຫຍັບເຂົ້າເຖິງປະຊາຊົນໄດ້ທົ່ວເຖິງ, ຍົກລະດັບການປົກຄອງດ້ວຍລັດ, ດ້ວຍກົດໝາຍໃຫ້ໜັກແໜ້ນຍິ່ງຂຶ້ນ ຕາມຈຸດພິເສດ ແລະ ເງື່ອນໄຂຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອສ້າງເງື່ອນໄຂໃຫ້ທ້ອງຖິ່ນນັບມື້ນັບມີຄວາມເຂັ້ມແຂງ, ມີການພັດທະນາ, ເຊິ່ງເປັນປັດໄຈສຳຄັນຕົ້ນຕໍໃຫ້ກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ກໍຄືການສ້າງຄວາມຢູ່ດີກິນດີແຕ່ຮາກຖານຂຶ້ນມາ ເພື່ອກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ. ທ່ານຜູ້ຊົມທີ່ເຄົາລົບ, ໄປເບິ່ງມື້ທີສອງຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີສອງຂອງສະພາແຫ່ງຊາດຊຸດທີເກົ້າ. ທ່ານລັດຖະມົນຕີກະຊວງພາຍໃນໄດ້ລາຍງານເຫດຜົນ, ຄວາມຈຳເປັນ ແລະ ສະພາບການກະກຽມປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປີ 2025 ໂດຍບັນດາສະມາຊິກສະພາແຫ່ງຊາດກໍໄດ້ມີຄວາມສົນໃຈເຈາະຈິ້ມມາດຕາທີ 48 ເຊິ່ງເປັນສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນ ແລະ ມາດຕາທີ 65 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງຕາແສງ. ໂດຍການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ຂຶ້ນລາຍງານເຫດຜົນ ແລະ ຄວາມຈຳເປັນ ແລະ ສະພາບການກະກຽມປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປີ 2025 ຕໍ່ກອງປະຊຸມ. ນັບແຕ່ປີ 2021 ເປັນຕົ້ນມາ, ກະຊວງພາຍໃນໄດ້ມີການປະເມີນການຈັດຕັ້ງປະຕິບັດ ແລະ ພ້ອມທັງທາບທາມທິດທາງໃນການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນຢູ່ທ້ອງຖິ່ນຈຳນວນໜຶ່ງ. ຜ່ານການຕີລາຄາການຈັດຕັ້ງປະຕິບັດກົດໝາຍ ເຫັນວ່າມີບາງບັນຫາທີ່ຄ້າງຄາ ແລະ ບໍ່ສາມາດຈັດຕັ້ງປະຕິບັດໄດ້ດີເທົ່າທີ່ຄວນ, ເປັນຕົ້ນແມ່ນເທດສະບານທີ່ກຳນົດໄວ້ເປັນຫົວໜ່ວຍການປົກຄອງໜຶ່ງໃນຂັ້ນເມືອງ ມາຮອດປັດຈຸບັນບໍ່ທັນສາມາດຈັດຕັ້ງປະຕິບັດໄດ້. ນະຄອນຂັ້ນເມືອງທີ່ໄດ້ສ້າງຕັ້ງຂຶ້ນສາມແຫ່ງໃນປີ 2018 ຜ່ານການຈັດຕັ້ງປະຕິບັດເຫັນວ່າຍັງບໍ່ທັນສາມາດປະຕິບັດພາລະບົດບາດຂອງຕົນໄດ້ຢ່າງເຕັມສ່ວນ, ຍັງຂາດນິຕິກຳທີ່ເປັນບ່ອນອີງໃນການຈັດຕັ້ງປະຕິບັດ, ເປັນຕົ້ນແມ່ນນິຕິກຳດ້ານການເງິນ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດບໍ່ໄດ້ຕ່າງຈາກເມືອງທົ່ວໄປພໍເທົ່າໃດ. ອົງການປົກຄອງຂັ້ນບ້ານໃນທົ່ວປະເທດ ເຖິງແມ່ນວ່າຈະມີການຈັດຕັ້ງໃຫ້ມີຫ້າໜ່ວຍງານຕາມທີ່ກົດໝາຍກຳນົດກໍຕາມ, ແຕ່ການຈັດຕັ້ງປະຕິບັດຕົວຈິງຢູ່ບາງທ້ອງຖິ່ນແມ່ນຍັງບໍ່ສອດຄ່ອງກັບເງື່ອນໄຂຕົວຈິງຂອງທ້ອງຖິ່ນ. ນອກນັ້ນຍັງມີກຸ່ມບ້ານເຊິ່ງຖືກສ້າງຕັ້ງຂຶ້ນຕາມມະຕິ 09/ກມສພ ເປັນຂອດລະຫວ່າງກາງລະຫວ່າງເມືອງກັບບ້ານ, ເຮັດວຽກຄ້າຍຄືຂັ້ນການປົກຄອງ, ແຕ່ບໍ່ແມ່ນຂັ້ນຂອງການປົກຄອງ. ພ້ອມນັ້ນ, ໃນຕົວເນື້ອໃນຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ມີບາງມາດຕາຍັງບໍ່ທັນສອດຄ່ອງກັບກົດໝາຍອື່ນທີ່ກ່ຽວຂ້ອງ. ພາຍຫຼັງທີ່ມີທິດຊີ້ນຳໃນການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ, ກະຊວງພາຍໃນໄດ້ແຕ່ງຕັ້ງຄະນະຮັບຜິດຊອບສ້າງແຜນການເຄື່ອນໄຫວປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ໂດຍລົງເລິກສຸມໃສ່ຄົ້ນຄວ້າແຕ່ລະບັນຫາທີ່ຕິດພັນ, ຮ່າງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ມີ 8 ພາກ, 21 ໝວດ, 81 ມາດຕາ. ໃນນີ້ເພີ່ມເຂົ້າໃໝ່ຈຳນວນ 16 ມາດຕາ, ປັບປຸງຈຳນວນ 62 ມາດຕາ ແລະ ບໍ່ໄດ້ປັບປຸງ 3 ມາດຕາ. ຜ່ານການຮັບຟັງການສະເໜີຂອງທ່ານລັດຖະມົນຕີກະຊວງພາຍໃນ ກ່ຽວກັບເຫດຜົນ, ຄວາມຈຳເປັນ, ໂຄງປະກອບ ແລະ ຄາດຄະເນຜົນໄດ້ຮັບ, ເຊິ່ງການປັບປຸງກົດໝາຍຄັ້ງນີ້ເປັນການຈັດຕັ້ງປະຕິບັດມະຕິ 5 ຂອງສູນກາງພັກໃຫ້ປາກົດຜົນເປັນຈິງ, ເປັນຕົ້ນ ການກຳນົດການປົກຄອງຂັ້ນຕາແສງໄວ້ໃນກົດໝາຍ. ຮ່າງກົດໝາຍສະບັບນີ້ໄດ້ຜ່ານການປະກອບຄຳເຫັນຈາກບັນດາສະມາຊິກສະພາແຫ່ງຊາດ ໃນວາລະກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນ ໃຫ້ແກ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9. ສະນັ້ນ, ເພື່ອເປັນບ່ອນອີງໃຫ້ແກ່ສະມາຊິກສະພາແຫ່ງຊາດໄດ້ຄົ້ນຄວ້າ ແລະ ປະກອບຄຳເຫັນຢ່າງມີຈຸດສຸມ, ທ່ານປະທານກອງປະຊຸມກໍໄດ້ມີຄຳເຫັນເຈາະຈີ້ມ, ໂດຍສະເພາະກໍແມ່ນມາດຕາ 11 ສິດ, ໜ້າທີ່ຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ, ມາດຕາ 30 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງເມືອງ, ມາດຕາ 48 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນ ແລະ ມາດຕາ 65 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງຕາແສງ. ຕໍ່ການກຳນົດເນື້ອໃນຂອງບັນດາມາດຕາດັ່ງກ່າວ, ບັນດາທ່ານເຫັນວ່າຄົບຖ້ວນ ແລະ ສອດຄ່ອງແລ້ວບໍ່ ຫຼື ຄວນປັບປຸງຄືແນວໃດຕື່ມ? ບັນຫາທີ 1 ມາດຕາ 11 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ, ມາດຕາ 30 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງເມືອງ, ມາດຕາ 48 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນ ແລະ ມາດຕາ 65 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງຕາແສງ. ຕໍ່ການກຳນົດເນື້ອໃນຂອງບັນດາມາດຕາດັ່ງກ່າວນັ້ນ, ບັນດາທ່ານເຫັນວ່າຄົບຖ້ວນ ແລະ ສອດຄ່ອງແລ້ວບໍ່ ຫຼື ຍັງມີບັນຫາໃດຈະຄວນໄດ້ປັບປຸງຕື່ມ? 2 ມາດຕາ 20 ສິດ ແລະ ໜ້າທີ່ຂອງປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ ມີເນື້ອໃນຢູ່ຂໍ້ 5, 6, 8, 9, 10, 11, 12, 13, 20 ແລະ 21 ທີ່ໄດ້ມີການປັບປຸງ ແລະ ເພີ່ມເຂົ້າໃໝ່ນັ້ນ, ບັນດາທ່ານເຫັນວ່າຄົບຖ້ວນ, ຮັດກຸມ ຫຼື ຄວນກຳນົດຄືແນວໃດໃຫ້ມີຄວາມຊັດເຈນຕື່ມ? 3 ມາດຕາ 62 ການສ້າງຕັ້ງຕາແສງ, ເນື້ອໃນວັກ 1 ທີ່ວ່າຕາແສງຖືກສ້າງຕັ້ງ, ຍຸບເລີກ, ແຍກອອກ, ໂຮມເຂົ້າ ແລະ ກຳນົດເຂດແດນຕາມການຕົກລົງຂອງຄະນະກຳມະການປົກຄອງແຂວງ ພາຍຫຼັງທີ່ສະພາປະຊາຊົນທ້ອງຖິ່ນໄດ້ຮັບຮອງເອົາ. ບັນດາທ່ານເຫັນວ່າມີຄວາມເໝາະສົມແລ້ວບໍ່ ຫຼື ຄວນໃຫ້ມີການເຫັນດີຂອງລັດຖະບານກ່ອນ ເພື່ອໃຫ້ສູນກາງສາມາດຄຸ້ມຄອງດ້ານຈຳນວນໃນຂອບເຂດທົ່ວປະເທດ ຫຼື ຈະຄວນກຳນົດແນວໃດ? ພາຍຫຼັງປະທານກອງປະຊຸມໄດ້ມີຄຳເຫັນເຈາະຈີ້ມກ່ຽວກັບການສະເໜີປັບປຸງຮ່າງກົດໝາຍວ່າດ້ວຍການປົກຄອງທ້ອງຖິ່ນປີ 2025 ບັນດາສະມາຊິກສະພາແຫ່ງຊາດກໍໄດ້ປະກອບຄຳເຫັນ, ໂດຍສະເພາະແມ່ນມາດຕາ 11 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ, ມາດຕາ 30 ແລະ ໜ້າທີ່ຂອງຄະນະກຳມະການປົກຄອງເມືອງ, ມາດຕາ 48 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນ ແລະ ມາດຕາ 65 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງຕາແສງ, ໃຫ້ກຳນົດໜ້າທີ່ຂອງຕາແສງໃຫ້ລະອຽດຈະແຈ້ງເຖິງການຄຸ້ມຄອງຊີ້ນຳຂັ້ນບ້ານ. ຂໍ້ທີ 1 ເຮົາຂຽນຢູ່ຫັ້ນວ່າ ການຈັດຕັ້ງປະຕິບັດມະຕິນີ້ແມ່ນເອົາມະຕິຂອງອົງການປົກຄອງຂຶ້ນກ່ອນ, ແຕ່ຈິດໃຈຂ້າພະເຈົ້ານີ້ຢາກໃຫ້ຍ້າຍເອົາມະຕິຂອງສະພາຫັ້ນມາໃສ່ຕໍ່ໜ້າມະຕິຂອງອົງການປົກຄອງຫັ້ນ, ເນື່ອງຈາກວ່າລຳດັບຂອງນິຕິກຳນີ້ ກະສະພານີ້ອາດຈະສູງກວ່າເນາະ ແລ້ວກະການຈັດຕັ້ງປະຕິບັດຕົວຈິງໄລຍະຜ່ານມາຫັ້ນ ພວກເຮົາຕ້ອງໄດ້ລາຍງານສະພານີ້ກ່ອນເນາະ ປະຕິບັດມະຕິຂອງສະພາກ່ອນ. ມາດຕາ 11 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ, ຢູ່ໃນນີ້ເນາະ ຂໍ້ 1 ເພິ່ນຂຽນວ່າ ຮັບປະກັນການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ນິຕິກຳອື່ນ, ມະຕິກອງປະຊຸມຂອງຄະນະປົກຄອງນະຄອນຫຼວງ, ແຂວງ, ຂໍສະເໜີໃຫ້ຊັບຊ້ອນເນື້ອໃນການຂຽນໃຫ້ສອດຄ່ອງຕາມກົດໝາຍວ່າດ້ວຍການສ້າງນິຕິກຳ. ການໃນຄວາມຈິງແລ້ວ, ບໍ່ວ່າຈະເປັນລັດຖະທຳມະນູນ, ກົດໝາຍ, ມະຕິ, ບໍ່ວ່າຈະເປັນມະຕິຂອງສະພາແຫ່ງຊາດ, ຂອງສະພາປະຊາຊົນຂັ້ນແຂວງ ຫຼື ຂອງກອງປະຊຸມຄະນະກຳມະການປົກຄອງນະຄອນຫຼວງ, ແຂວງ ກໍລ້ວນແຕ່ແມ່ນນິຕິກຳ, ແຕ່ເປັນນິຕິກຳທີ່ມີຜົນບັງຄັບທົ່ວໄປ. ສະນັ້ນ, ຂ້າພະເຈົ້າຂໍແລກປ່ຽນເນື້ອໃນການຂຽນດັ່ງນີ້. ຮັບປະກັນການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ມະຕິຂອງສະພາແຫ່ງຊາດ, ມະຕິຂອງສະພາປະຊາຊົນຂັ້ນແຂວງ, ມະຕິຂອງກອງປະຊຸມຄະນະກຳມະການປົກຄອງນະຄອນຫຼວງ, ແຂວງ ແລະ ນິຕິກຳອື່ນທີ່ກ່ຽວຂ້ອງ. ພາຍຫຼັງສະມາຊິກສະພາແຫ່ງຊາດໄດ້ພ້ອມກັນປະກອບຄຳຄິດຄຳເຫັນເຂົ້າໃສ່ການປັບປຸງຮ່າງກົດໝາຍວ່າດ້ວຍການປົກຄອງທ້ອງຖິ່ນປີ 2025 ທາງຄະນະຮັບຜິດຊອບຮ່າງກົດໝາຍກໍໄດ້ໃຫ້ຄວາມກະຈ່າງແຈ້ງ ແລະ ປະທານກອງປະຊຸມກໍໄດ້ສະຫຼຸບສັງລວມການປະກອບຄຳເຫັນໃສ່ຮ່າງກົດໝາຍ ເພື່ອນຳໄປປັບປຸງໃຫ້ດີຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ມາເບິ່ງທີ່ກອງປະຊຸມແຫ່ງຊາດດ້ານໂພຊະນາການຄັ້ງທີ 10 ເຊິ່ງກອງປະຊຸມໃນຄັ້ງນີ້ໄດ້ເຊື້ອເຊີນເອົາທັງລັດຖະບານ ແລະ ບັນດາຄູ່ຮ່ວມພັດທະນາສາກົນ ເຂົ້າຮ່ວມສົນທະນາກ່ຽວກັບບຸລິມະສິດສຳຄັນທີ່ຕ້ອງປະຕິບັດຮ່ວມກັນ ເພື່ອປັບປຸງໂພຊະນາການຂອງແມ່ ແລະ ເດັກໃນສາທາລະນະລັດປະຊາທິປະໄຕປະຊາຊົນລາວ ພາຍໃຕ້ຫົວຂໍ້ສະໜອງທຶນໃຫ້ວຽກງານໂພຊະນາການ ໂດຍອີງໃສ່ຂໍ້ມູນເພື່ອຈັດຕັ້ງປະຕິບັດຢ່າງເລັ່ງດ່ວນ. ກອງປະຊຸມພາຍໃຕ້ການເປັນປະທານ ແລະ ກ່າວເປີດໂດຍສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການແຫ່ງຊາດດ້ານໂພຊະນາການ. ເຂົ້າຮ່ວມມີສາດສະດາຈານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ຕາງໜ້າອົງການສະຫະປະຊາຊາດສຳລັບເດັກ, ຫົວໜ້າຫ້ອງການທະນາຄານໂລກປະຈຳລາວ, ບັນດາຮອງລັດຖະມົນຕີ, ພ້ອມດ້ວຍອົງການຈັດຕັ້ງສາກົນປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງ. ໃນກອງປະຊຸມ, ສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ໄດ້ສະແດງຄວາມຂອບໃຈມາຍັງບັນດາຄູ່ຮ່ວມພັດທະນາ ທີ່ສືບຕໍ່ໃຫ້ການສະໜັບສະໜູນເພື່ອແກ້ໄຂບັນຫາດ້ານໂພຊະນາການໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກ່າວໃນກອງປະຊຸມວ່າ ຫົວຂໍ້ສຳຄັນທີ່ໄດ້ຍົກມາສົນທະນາແມ່ນຄວາມໝາຍໝັ້ນໃນປີຜ່ານມາກ່ຽວກັບໂພຊະນາການທີ່ໄດ້ຖະແຫຼງໃນກອງປະຊຸມສຸດຍອດວ່າດ້ວຍຊັບສິນດ້ານມະນຸດຄັ້ງທີ 2 ເຊິ່ງປະກອບດ້ວຍການກຳນົດເອົາບຸລິມະສິດກິດຈະກຳຕ່າງໆ ທີ່ມີຜົນຕໍ່ການແກ້ໄຂດ້ານໂພຊະນາການສູງທີ່ສຸດຄືແນວໃດ, ປັບປຸງການປະສານງານລະຫວ່າງຂະແໜງການ ແລະ ຂະແໜງການຕ່າງໆ ແລະ ລວມໄປເຖິງຄວາມສຳຄັນຂອງການນຳໃຊ້ຂໍ້ມູນເພື່ອອອກແບບມາດຕະການແກ້ໄຂດ້ານໂພຊະນາການ. ນອກຈາກນັ້ນ, ການສົນທະນາຍັງລວມໄປເຖິງຄວາມຈຳເປັນທີ່ຕ້ອງມີລະບົບລວມສູນເພື່ອບັນທຶກ ແລະ ຕິດຕາມການນຳໃຊ້ງົບປະມານສຳລັບແກ້ໄຂໂພຊະນາການອີກດ້ວຍ. ໂພຊະນາການທີ່ພຽງພໍແມ່ນມີຄວາມຈຳເປັນຕໍ່ການຈະເລີນເຕີບໂຕ, ຄວາມສະຫຼາດ ແລະ ລະດັບລາຍຮັບໃນອະນາຄົດຂອງເດັກ, ແຕ່ໜ້າເສຍດາຍ, ປະເທດລາວຍັງປະເຊີນກັບອັດຕາການຂາດສານອາຫານໃນໄວເດັກທີ່ສູງຫຼາຍ ແລະ ຊ້ຳພັດກັບມາມີອັດຕາສູງທີ່ສູງກວ່າແຕ່ກ່ອນ. ເພື່ອໃຫ້ສາມາດກັບມາສືບຕໍ່ຫຼຸດຜ່ອນອັດຕາການຂາດໂພຊະນາການໄດ້, ມັນຈຳເປັນຕ້ອງມີບຸກຄະລາກອນທາງດ້ານສາທາລະນະສຸກທີ່ໄດ້ຮັບການຝຶກອົບຮົມຫຼາຍຂັ້ນ, ມີການສະໜອງເງິນສົດໂດຍມີເງື່ອນໄຂເພື່ອໃຫ້ເດັກໄດ້ຮັບສານອາຫານ ແລະ ໂພຊະນາການທີ່ພຽງພໍ, ພ້ອມທັງມີການລົງທຶນໃສ່ການສະໜອງນ້ຳສະອາດ. ທະນາຄານໂລກ ແລະ ບັນດາຄູ່ຮ່ວມງານຈະສືບຕໍ່ສະໜັບສະໜູນລັດຖະບານລາວ ໃນການລົງທຶນໃສ່ວຽກງານທີ່ຕິດພັນກັບໂພຊະນາການ, ເຊິ່ງຮຽກໃຫ້ລັດຖະບານຕ້ອງໄດ້ເພີ່ມການຈັດສັນງົບປະມານພາກລັດເຂົ້າໃນວຽກງານດັ່ງກ່າວຢ່າງຮີບດ່ວນ, ເພື່ອຮັດແຄບຊ່ອງວ່າງໃນການສະໜອງທຶນ, ຕ້ອງມີຍຸດທະສາດການລົງທຶນ ແລະ ສະໜັບສະໜູນດ້ານງົບປະມານທີ່ຍືນຍົງ, ຈຶ່ງຈະຮັບປະກັນໄດ້ວ່າເດັກນ້ອຍທຸກໆຄົນ ຈະໄດ້ຮັບໂພຊະນາການທີ່ພຽງພໍຕາມຄວາມຕ້ອງການຂອງພວກເຂົາ, ໂດຍສະເພາະແມ່ນໄລຍະ 1,000 ວັນທຳອິດຂອງຊີວິດ ແລະ ແມ່ເອງກໍຕ້ອງໄດ້ຮັບການສະໜັບສະໜູນໃນການຊ່ວຍເບິ່ງແຍງດູແລລູກ, ເປັນຕົ້ນການສືບຕໍ່ເອົາໃຈໃສ່ຢ່າງຈິງຈັງ ແລະ ດ້ວຍການປະສານງານຈາກທຸກພາກສ່ວນ, ພ້ອມສາມາດຮັບປະກັນໄດ້ວ່າງົບປະມານຈະຖືກຈັດສັນຢ່າງມີປະສິດທິຜົນ ເພື່ອໃຫ້ປະສົບຜົນສຳເລັດໃນການແກ້ໄຂບັນຫາໂພຊະນາການໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານຜູ້ຊົມ, ໃນໂອກາດທີ່ນຳພາຄະນະຢ້ຽມຢາມສາທາລະນະລັດປະຊາຊົນຈີນຢ່າງເປັນທາງການ ໃນລະຫວ່າງວັນທີ 12 ຫາ 15 ມີນາ 2025, ໃນວັນທີ 14 ມີນາ 2025 ທີ່ຫໍສະພາປະຊາຊົນຈີນ, ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພ້ອມຄະນະໄດ້ຢ້ຽມຄຳນັບສະຫາຍ ຕິງ ຊວຍສຽງ ກຳມະການປະຈຳກົມການເມືອງສູນກາງພັກຄອມມູນິດຈີນ, ຜູ້ປະຈຳການຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາຊົນຈີນ. ສະຫາຍ ຕິງ ຊວຍສຽງ ໄດ້ສະແດງຄວາມຍິນດີຕ້ອນຮັບຄະນະຜູ້ແທນລາວດ້ວຍໄມຕີຈິດມິດຕະພາບອັນອົບອຸ່ນ ແລະ ກໍຕີລາຄາສູງຕໍ່ການຢ້ຽມຢາມຂອງສະຫາຍ ທອງສະຫວັນ ພົມວິຫານ, ໂດຍສະເພາະແມ່ນຜົນສຳເລັດຂອງການພົບປະກັບສະຫາຍລັດຖະມົນຕີ ຫວັງ ອີ້ ໃນມື້ທີ່ຜ່ານມາ, ເຊິ່ງເປັນການປະກອບສ່ວນທີ່ສຳຄັນເຂົ້າໃນການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈທີ່ການນຳສູງສຸດຂອງສອງພັກສອງລັດລາວ-ຈີນ ໄດ້ຕົກລົງເປັນເອກະພາບ ເພື່ອຊຸກຍູ້ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ກໍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ນັບມື້ແຕກດອກອອກຜົນຍິ່ງໆຂຶ້ນ. ພ້ອມນີ້ ສະຫາຍ ຕິງ ຊວຍສຽງ ຍັງໄດ້ສະແດງຄວາມຊົມເຊີຍຢ່າງສຸດອົກສຸດໃຈຕໍ່ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໂອກາດນີ້ ສອງຝ່າຍກໍໄດ້ແລກປ່ຽນຄຳຄິດຄຳເຫັນຕໍ່ການພົວພັນຮ່ວມມືລະຫວ່າງສອງປະເທດລາວ-ຈີນ ໂດຍເຫັນດີເປັນເອກະພາບຕີລາຄາສູງຕໍ່ຜົນສຳເລັດການແລກປ່ຽນ, ການຢ້ຽມຢາມ ແລະ ການພົບປະຂອງການນຳຂັ້ນສູງຂອງສອງປະເທດຕະຫຼອດໄລຍະທີ່ຜ່ານມາ ທີ່ໄດ້ດຳເນີນຢ່າງເປັນປົກກະຕິ ແລະ ນັບມື້ນັບຫຼາຍຂຶ້ນ. ຕີລາຄາສູງການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ ແລະ ກໍດ້ານອື່ນໆ ທີ່ສືບຕໍ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວເປັນກ້າວໆ ກໍຄືຜົນສຳເລັດການຈັດຕັ້ງຜັນຂະຫຍາຍແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນສະບັບໃໝ່ ກໍຄືປີ 2024 ຫາປີ 2028 ລວມເຖິງການຈັດຕັ້ງປະຕິບັດແຜນການຮ່ວມມືລະຫວ່າງສອງພັກລາວ-ຈີນໃນປີ 2024 ຜ່ານມາ. ສອງຝ່າຍໄດ້ເຫັນດີສືບຕໍ່ເພີ່ມທະວີການຮ່ວມມືໃນດ້ານຕ່າງໆ ໃຫ້ແຕກດອກອອກຜົນຂຶ້ນໄປເລື້ອຍໆ, ໂດຍສະເພາະກໍແມ່ນການຮ່ວມມືເພື່ອພັດທະນາໂຄງການທີ່ປິ່ນອ້ອມທາງລົດໄຟລາວ-ຈີນ ໃຫ້ມີບາດກ້າວຂະຫຍາຍຕົວດ້ວຍຄຸນນະພາບໃໝ່ ເພື່ອຮັບປະກັນຜົນປະໂຫຍດໃຫ້ແກ່ສອງປະເທດຢ່າງແທ້ຈິງ. ພ້ອມນີ້ ສອງຝ່າຍຍັງໄດ້ອວຍພອນໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ກໍຄືການຮ່ວມມືແບບຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ໝັ້ນຄົງຂະໜົງແກ່ນ, ໃຫ້ນັບມື້ກ້າວເຂົ້າສູ່ລວງເລິກ, ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ ນັບມື້ນັບຍິ່ງຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ຍ້ອນມີພັກນຳພາ ຈຶ່ງເຮັດໃຫ້ການສ້າງສາພັດທະນາປະເທດຊາດມີການພັດທະນາ. ເນື່ອງໃນໂອກາດວັນສ້າງຕັ້ງພັກຄົບຮອບ 70 ປີ ກໍມີຫຼາຍທັດສະນະຄວາມຮູ້ສຶກຕໍ່ການນຳພາຂອງພັກ. ລາຍລະອຽດຕິດຕາມໄດ້ຈາກລາຍງານພິເສດ. ຕະຫຼອດໄລຍະ 70 ປີຜ່ານມາ, ການສ້າງສາພັດທະນາປະເທດຊາດກ້າວໄປສູ່ການພັດທະນາເປັນກ້າວໆມາ. ໝາກຜົນດັ່ງກ່າວກໍຍ້ອນມີພັກຊີ້ນຳນຳພາຢ່າງໃກ້ຊິດ, ປະຊາຊົນມີຄວາມສາມັກຄີປອງດອງ, ເປັນເຈົ້າການໃນການປະກອບສ່ວນຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຈຶ່ງເຮັດໃຫ້ຂົງເຂດວຽກງານຕ່າງໆ ໄດ້ຮັບການຈັດຕັ້ງປະຕິບັດຕາມທິດທາງແຜນການ. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີນີ້, ພະນັກງານບຳນານໃນແຂວງວຽງຈັນ ຜູ້ທີ່ເຄີຍອຸທິດຕົນເອງປະກອບສ່ວນປະຕິບັດວຽກງານຕາມແນວທາງຂອງພັກໃນໄລຍະຜ່ານມາ ໄດ້ສະແດງຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ເຫັນວ່າການເຕີບໃຫຍ່ຂະຫຍາຍຕົວຂອງພັກຕະຫຼອດໄລຍະ 70 ປີ ທີ່ໄດ້ເຮັດພາລະກິດປະຕິວັດປົດປ່ອຍຊາດ, ລຶບລ້າງລະບອບລ່າເມືອງຂຶ້ນ, ສ້າງສັງກາດໃໝ່ໃຫ້ແກ່ປະເທດຊາດ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ, ພັກໄດ້ສືບຕໍ່ນຳພາປະຊາຊົນລາວບັນດາເຜົ່າ ປົກປັກຮັກສາເອກະລາດ ແລະ ກໍ່ສ້າງຊີວິດໃໝ່. ຮູ້ສຶກມີຄວາມພູມໃຈທີ່ວ່າໄດ້ປະກອບສ່ວນເຂົ້າຢູ່ໃນຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນ, ໂດຍສະເພາະລະແມ່ນໄດ້ສ້າງຄົນລຸ້ນໜຸ່ມ ໃຫ້ສືບທອດພາລະກິດຂອງການປະຕິວັດເນາະ ແລະ ມີຫຼາຍ ພະນັກງານຂອງປ້າຫຼາຍຄົນນີ້ກໍໄດ້ມີຄວາມເຕີບໃຫຍ່. ໃຈຂອງປ້າເນາະ ມາເຫັນຄົນລຸ້ນໃໝ່ ພວກເຮົານີ້ກໍເປັນຫ່ວງເປັນໃຍນຳສະພາບການ ແນວຄິດຂອງຄົນລຸ້ນໜຸ່ມ ເຂົາເຈົ້າຍັງບໍ່ທັນໄດ້ໃຫ້ຄວາມສຳຄັນກ່ຽວກັບເລື່ອງແບບແຜນ ວິທີເຮັດວຽກ ແລ້ວກໍມີແຕ່ຍົກລະດັບຄວາມສາມາດທາງດ້ານເຕັກນິກ ສ່ວນວ່າດ້ານແນວຄິດການເມືອງຍັງບໍ່ທັນໜັກແໜ້ນ. ຍ້ອນແນວນັ້ນລະ ພວກປ້າກໍຍັງເປັນຫ່ວງເປັນໃຍນຳ. ແລະ ຂ້າພະເຈົ້າກໍໄດ້ມີສ່ວນເນາະ ປະກອບໃນໄລຍະຜ່ານມານີ້ ຖືວ່າໄດ້ເຮັດຢ່າງຕັ້ງໜ້າ ແລະ ກ່ອນອື່ນໝົດກໍແມ່ນການຂະຫຍາຍພັກ ແລະ ຢູ່ໃນຮາກຖານ ເພື່ອໃຫ້ມັນມີຄຸນນະພາບ ແລະ ສຶກສາວຽກງານການເມືອງແນວຄິດໃຫ້ແກ່ປະຊາຊົນບັນດາເຜົ່າ ໂດຍສະເພາະສະມາຊິກພັກ ແລະ ເຮັດແນວໃດສະມາຊິກພັກຢູ່ຮາກຖານຈະເປັນແກນນຳໃນລະບົບການເມືອງຫັ້ນ ເພາະວ່າສະມາຊິກພັກບໍ່ເປັນແບບເປັນຢ່າງແລ້ວ ແລະ ບັນຫາປາກົດການນີ້ກໍຈະແມ່ນສະມາຊິກຫັ້ນແຫຼະ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍແລ້ວ ພັກເປັນແກນນຳໃນລະບົບການເມືອງ. ຊັ້ນນະ ເຮົາກ່ອນອື່ນໝົດຢາກໃຫ້ຂົງເຂດບັນດາວຽກງານຕ່າງໆນີ້ເດີນແມ່ນແລ່ນສະດວກນັ້ນ ແລະ ກ່ອນອື່ນໝົດນີ້ ຄະນະພັກ ສະມາຊິກພັກ ຕ້ອງໄດ້ປັບປຸງຕົນເອງ ເພາະພັກເປັນແກນນຳໃນລະບົບການເມືອງດັ່ງກ່າວ ແລະ ພັກຕ້ອງເປັນແບບຢ່າງ, ພັກຕ້ອງມີຄວາມຮູ້, ຕ້ອງມີຄວາມຕື່ນຕົວ ແລະ ບັນດາປາກົດການຢູ່ໃນທ້ອງຖິ່ນກົມກອງ ທັງໝົດມັນກໍລ້ວນແລ້ວແຕ່ແມ່ນການພົວພັນເຖິງການນຳພາຂອງພັກ. ພ້ອມນີ້ ພະນັກງານບຳນານຍັງໄດ້ມີຄວາມເປັນຫ່ວງຕໍ່ການນຳພາ ແລະ ການຈັດຕັ້ງປະຕິບັດແນວທາງຂອງພັກໃນໄລຍະໃໝ່ທີ່ມີສິ່ງທ້າທາຍຫຼາຍຢ່າງ, ເຊິ່ງມີຄວາມຈຳເປັນຕ້ອງໄດ້ເພີ່ມຄວາມເອົາໃຈໃສ່ນຳພາດ້ານການເມືອງແນວຄິດເປັນສຳຄັນ, ຄວາມເປັນແບບຢ່າງທີ່ດີຂອງພັກ ແລະ ພ້ອມກັນສຸມໃສ່ການພັດທະນາເສດຖະກິດສັງຄົມ ຕາມແນວທາງປ່ຽນແປງໃໝ່ຮອບດ້ານ, ຕາມແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການ, ພັກຢືນຢັນວ່າປ່ຽນແປງໃໝ່ຕ້ອງບົນພື້ນຖານການປ່ຽນແປງໃໝ່ຈິນຕະນາການ, ສ້າງທັດສະນະວິທະຍາສາດກ່ຽວກັບສັງຄົມນິຍົມ, ກ່ຽວກັບລະບອບການນຳໃຊ້ກົດເກນ ແລະ ກ່ຽວກັບລະບອບການຄຸ້ມຄອງເສດຖະກິດ, ສືບຕໍ່ນຳພາຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ ດ້ວຍການກວດກາສະຫຼຸບຕີລາຄາ, ຖອດຖອນບົດຮຽນຈາກພຶດຕິກຳຕົວຈິງໃນແຕ່ລະໄລຍະຢ່າງເປັນລະບົບ, ຕໍ່ເນື່ອງ ແລະ ປັບປຸງ, ຍົກລະດັບເປັນກ້າວໆ, ເຮັດໃຫ້ແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ ນັບມື້ນັບບໍລິບູນຂຶ້ນເລື້ອຍໆ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ, ຫຼາຍໆທ່ານກໍໄດ້ປະຕິບັດໜ້າທີ່ຂອງຕົນໃນແຕ່ລະຂົງເຂດວຽກງານ ເພື່ອເປັນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໜຶ່ງໃນນັ້ນ, ທ່ານ ຈະເລີນ ວາລິນທະລາສັກ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກໍໄດ້ປະກອບສ່ວນຢ່າງຕັ້ງໜ້າໃນຂົງເຂດວຽກງານທ່ອງທ່ຽວ ໃນວາລະທີ່ທ່ານດຳລົງຕຳແໜ່ງ, ເຊິ່ງລາຍລະອຽດຕິດຕາມໄດ້ໃນໃຕ້ຮົ່ມທຸງພັກ. ທ່ານ ຈະເລີນ ວາລິນທະລາສັກ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ເປີດເຜີຍຄວາມຮູ້ສຶກຂອງຕົນຕໍ່ກັບທີມຂ່າວໂທລະພາບແຫ່ງຊາດລາວວ່າ, 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ, ຕົນເອງໄດ້ມີຄວາມຕື່ນຕົວປະກອບສ່ວນໜ້າທີ່ທີ່ພັກລັດມອບໝາຍໃຫ້. ຕະຫຼອດຊີວິດຂອງຕົນໄດ້ອຸທິດທັງເຫື່ອແຮງສະຕິປັນຍາຢ່າງບໍ່ຮູ້ອິດຮູ້ເມື່ອຍ ເພື່ອພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນຖານະເປັນພະນັກງານຂອງລັດ, ເປັນນັກການທູດຕະຫຼອດເກືອບ 40 ປີຜ່ານມາ, ໂດຍໄດ້ຮັບການແຕ່ງຕັ້ງເປັນອຸປະທູດປະຈຳສາທາລະນະລັດປະຊາຊົນຈີນ, ເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳບຸນກາລີ, ຮົງກາລີ, ມາເລເຊຍ, ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ, ເປັນຫົວໜ້າຄະນະກຳມະການຊາຍແດນລາວ-ຈີນ ແລະ ເປັນຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ 5 ປີ ກ່ອນເຂົ້າບຳນານໃນທ້າຍປີ 2015. ຂ້າພະເຈົ້າກໍເຄີຍໄດ້ເປັນຫົວໜ້າຄະນະກຳມະການຊາຍແດນລາວ-ຈີນ ໃນໄລຍະທີ່ຂ້າພະເຈົ້າຢູ່ກະຊວງຕ່າງປະເທດນະ ເພື່ອແກ້ໄຂບັນຫາຊາຍແດນລາວ-ຈີນ, ປັກຫຼັກໝາຍຊາຍແດນລາວ-ຈີນ ໃນປີ 1989 1993 ສຳເລັດຜົນຢ່າງຈົບງາມ. ອັນນີ້ນີ້ແມ່ນວຽກງານອັນໜຶ່ງທີ່ຂ້າພະເຈົ້າໄດ້ເຮັດໃນໄລຍະທີ່ປະຕິບັດວຽກງານຜ່ານມາ. ອັນຢູ່ກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ຂ້າພະເຈົ້າກໍແມ່ນໄດ້ຮັບຜິດຊອບວຽກງານການທ່ອງທ່ຽວ. ໃນວຽກງານການທ່ອງທ່ຽວນີ້ ຂ້າພະເຈົ້າກໍໄດ້ໂຄສະນາ ຄຸ້ມຄອງການທ່ອງທ່ຽວ, ໂຄສະນາການທ່ອງທ່ຽວ ແລະກໍພັດທະນາການທ່ອງທ່ຽວໃຫ້ເຂົ້າຢູ່ໃນແບບແຜນຂອງພັກຂອງລັດເຮົາຫັ້ນແຫຼະ ເພື່ອວ່າເຮັດໃຫ້ແນວໃດໃຫ້ແນວທາງການທ່ອງທ່ຽວນີ້ເປັນເສດຖະກິດຕະຫຼາດ, ເປັນເສດຖະກິດທີ່ວ່າເປັນພັດທະນາໃຫ້ມັນເຂົ້າຮູບເຂົ້າຮອຍ ແລະກໍພວກເຮົາກໍເຫັນວ່ານັກທ່ອງທ່ຽວໄດ້ເຂົ້າມາເມືອງລາວນີ້ກໍເພີ່ມຂຶ້ນ ແລະພວກເຮົາກໍໄດ້ພັດທະນາໃຫ້ມັນມີປີທ່ອງທ່ຽວ. ໃນໄລຍະການໃຫ້ສຳພາດຕໍ່ກັບທີມຂ່າວໂທລະພາບແຫ່ງຊາດລາວ, ທ່ານ ຈະເລີນ ວາລິນທະລະສັກ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ຍົກໃຫ້ເຫັນເຖິງຄວາມປະທັບໃຈຂອງຕົນໃນການປະກອບສ່ວນທາງດ້ານການໂຄສະນາເຜີຍແຜ່ວຽກງານການທ່ອງທ່ຽວໃນລາວ ໃຫ້ຊາວໂລກໄດ້ຮັບຮູ້, ເຂົ້າໃຈເຖິງແນວທາງນະໂຍບາຍຂອງພັກ ແລະ ລັດຖະບານຕໍ່ກັບວຽກງານຂອງການທ່ອງທ່ຽວ. ໃນທີ່ວ່າເຮົາໄດ້ເຮັດວຽກງານຢູ່ໃນກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວນີ້ ແມ່ນຂ້າພະເຈົ້າກໍມີຄວາມຮູ້ສຶກຄວາມປະທັບໃຈຫັ້ນແຫຼະ ທີ່ວ່າຄືກັນກັບເລົ່າມາ ໄດ້ເຮັດໃຫ້ການທ່ອງທ່ຽວຂອງພວກເຮົານີ້ ແມ່ນນັບມື້ນັບພັດທະນາ ແລ້ວກະເຫັນວ່າການທ່ອງທ່ຽວ ເຫັນວ່ານັກທ່ອງທ່ຽວເຂົ້າມາທ່ຽວລາວນີ້ນັບມື້ນັບຫຼາຍຂຶ້ນ. ຄືປັດຈຸບັນນີ້ ຄືພວກເຮົາເຫັນນຳກັນຫັ້ນແຫຼະ ພວກຜູ້ສືບທອດເພິ່ນກໍໄດ້ເຮັດສືບຕໍ່ກັນມາ ເຮັດໃຫ້ການທ່ອງທ່ຽວນີ້ແມ່ນຢູ່ໃນຂະແໜງໜຶ່ງທີ່ວ່າສຳຄັນທີ່ສຸດ ເພາະວ່າການທ່ອງທ່ຽວນີ້ມັນກະຈາຍລາຍໄດ້ຕັ້ງແຕ່ສູນກາງຈົນຮອດທ້ອງຖິ່ນ ແຕ່ພູດອຍພຸ້ນນະ ຈົນຮອດໃຈກາງເມືອງນະ ເພາະວ່ານັກທ່ອງທ່ຽວມັນໄປເບິດເດ້. ໄປແຕ່ລະບ່ອນເຂົາກໍພັດທະນາ ເຂົາກໍນຳເງິນນຳຄຳ ເອົາປາກເອົາທ້ອງໄປນຳນີ້ ໄປໃຊ້ໄປຈ່າຍ ແລ້ວກໍຊື້ເຄື່ອງທີ່ລະລຶກເລັກໆນ້ອຍໆ ອັນນັ້ນກໍເປັນລາຍໄດ້ອັນໜຶ່ງຂອງປະຊາຊົນ ແລ້ວກໍແມ່ນການຊຸກຍູ້ການພັດທະນາຂອງປະຊາຊົນເຮົາ ຂອງປະຊາຊົນຢູ່ໃນເຂດຊົນນະບົດນັ້ນ ໃຫ້ພັດທະນາກວ້າງຂວາງຂຶ້ນ. ໃນໄລຍະທີ່ດຳລົງຕຳແໜ່ງເປັນນັກການທູດ ແລະ ເປັນຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຮັບຜິດຊອບວຽກງານການທ່ອງທ່ຽວ, ທ່ານ ຈະເລີນ ວາລິນທະລະສັກ ໄດ້ຊີ້ນຳວຽກງານການທ່ອງທ່ຽວ ທາງດ້ານການຄຸ້ມຄອງ, ພັດທະນາ ແລະ ໂຄສະນາການທ່ອງທ່ຽວໄປຄຽງຄູ່ກັນ, ເຮັດໃຫ້ວຽກງານການທ່ອງທ່ຽວລາວຄ່ອຍໆຫັນໄປສູ່ທຸລະກິດແບບເສດຖະກິດຕະຫຼາດ, ກ້າວເຂົ້າສູ່ປີທ່ອງທ່ຽວລາວໃນປີຕໍ່ມາ. ຈາກຜົນງານການເຄື່ອນໄຫວຂອງທ່ານຂ້າງເທິງ, ພັກ, ລັດຖະບານ, ອົງການຈັດຕັ້ງສາກົນ ແລະ ບັນດາປະເທດອ້າຍນ້ອງ ໄດ້ມອບໃບຍ້ອງຍໍ, ຫຼຽນໄຊ, ຫຼຽນກາຈຳນວນໜຶ່ງ. ໃນນັ້ນ ຫຼຽນໄຊອິດສະຫຼະຊັ້ນສອງຈຳນວນໜຶ່ງໜ່ວຍ, ຫຼຽນໄຊແຮງງານຊັ້ນສາມຈຳນວນສາມໜ່ວຍ, ຫຼຽນໄຊແຮງງານຊັ້ນສອງຈຳນວນສອງໜ່ວຍ, ຫຼຽນກາທີ່ລະນຶກ 60 ປີແນວລາວສ້າງຊາດໜຶ່ງໜ່ວຍ. ພິເສດໄດ້ຮັບຫຼຽນໄຊອັດສະວິນມ້າຂາວຈາກປະທານປະເທດບຸນກາລີ ແລະ ຫຼຽນຄຳຊັ້ນໜຶ່ງຈາກປະທານປະເທດສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີໜຶ່ງໜ່ວຍ. ທ່ານຜູ້ຊົມທີ່ເຄົາລົບ, ຈາກທີ່ພວກເຮົາໄດ້ກ່າວໄວ້ຕັ້ງແຕ່ເບື້ອງຕົ້ນ ເຈົ້າ ວ່າໃນຊ່ວງໄລຍະຂອງການສະເຫຼີມສະຫຼອງ ກໍຄືການຄຳນັບຮັບຕ້ອນວັນສ້າງຕັ້ງພັກ ປະຊາຊົນປະຕິວັດລາວຄົບຮອບ 70 ປີ, ທາງທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາກໍມີກິດຈະກຳດີໆມາໃຫ້ບັນດາທ່ານໄດ້ຮ່ວມມ່ວນຊື່ນ, ນັ້ນກໍຄືກິດຈະກຳຖາມຕອບ ເນື່ອງໃນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ແລະ ໃນມື້ນີ້ພວກເຮົາກໍຈະມາປະກາດລາຍຊື່ຜູ້ໂຊກດີທີ່ໄດ້ຮັບຂອງລາງວັນ, ກໍຄືໄດ້ຮ່ວມຕອບຄຳຖາມກັບພວກເຮົາ. ດັ່ງນັ້ນ ທີມງານຂອງພວກເຮົາເອົາພາບຂຶ້ນມາເລີຍ. ເຈົ້າ, ນີ້ກໍຄືຄຳຖາມໃນມື້ວານນີ້ ທ່ານຜູ້ຟັງ ທ່ານຜູ້ຊົມ, ສຳລັບກິດຈະກຳຖາມຕອບພວກເຮົາ. ຄຳຖາມແມ່ນຖາມວ່າ ລັດຖະທຳມະນູນສະບັບທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະກາດໃຊ້ໃນວັນທີ ເດືອນ ປີໃດ? ເຊິ່ງຄຳຕອບກໍແມ່ນ ຂ ຂໍໄຂ່ ວັນທີ 15 ສິງຫາ ປີ 1991. ເຊິ່ງນີ້ແມ່ນເປັນຄຳຖາມທີ່ເຮົາຖາມໃນມື້ວານນີ້ ໃນຂ່າວເຊົ້າອະລຸນວັນໃໝ່. ຄຳຕອບກໍຄື 15 ສິງຫາ ປີ 1991. ເຈົ້າ, ສຳລັບຜູ້ໂຊກດີທີ່ໄດ້ຮັບຂອງລາງວັນ ກໍຄືຜູ້ທີ່ຕອບຖືກຕອບໄວໃນຄຳຖາມມື້ວານນີ້ ແມ່ນຜູ້ຊົມໃຊ້ເຟສບຸກທີ່ມີຊື່ວ່າ ສົມຈັນ ເຊຍເຢມົວ. ສົມຈັນ ເຊຍເຢມົວ ເປັນຜູ້ໂຊກດີທີ່ໄດ້ຮັບຂອງລາງວັນໃນກິດຈະກຳໃນມື້ວານນີ້. ເຈົ້າ. ເຈົ້າ. ພົວພັນເອົາລາງວັນຕື່ມອີກເນາະ ໃຫ້ທີມງານເພິ່ນໄດ້ມອບລາງວັນເປັນເສື້ອທີ່ພວກເຮົາສົມໃສ່ແບບນີ້. ເຈົ້າ. ແລະ ມາສືບຕໍ່ກັບຄຳຖາມໃນມື້ນີ້ ທີ່ພວກເຮົາຈະມາຖາມທ່ານຜູ້ຊົມ ເພື່ອໄດ້ໃຫ້ທ່ານຜູ້ຊົມໄດ້ຮ່ວມຕອບຄຳຖາມ ແລະ ການປະກາດຜົນຈະແມ່ນພວກເຮົາຈະປະກາດສະເຫຼີຍຜູ້ໂຊກດີ ແລະ ກະສະເຫຼີຍຄຳຕອບໃນມື້ອື່ນ. ແມ່ນແລ້ວ, ສຳລັບຄຳຖາມປະຈຳມື້ນີ້ ຂ່າວເຊົ້າອະລຸນວັນໃໝ່ ວັນທີ 19 ມີນາ 2025 ຖາມວ່າ ການແຫກຄຸກຢ່າງມະຫັດສະຈັນຂອງຜູ້ນຳໃນວັນທີ ເດືອນ ປີໃດ? ເຈົ້າ. ອີກເທື່ອໜຶ່ງເນາະ ຄຳຖາມ, ການແຫກຄຸກຢ່າງມະຫັດສະຈັນຂອງຜູ້ນຳໃນວັນທີ ເດືອນ ປີໃດ? ເຈົ້າ. ສຳລັບຄຳຕອບກໍມີຢູ່ສາມຄຳຕອບໃຫ້ເລືອກ, ນັ້ນກໍຄື ຂໍ້ ກ ວັນທີ 25 ພຶດສະພາ ປີ 1960, ຂໍ້ ຂ ວັນທີ 20 ມິຖຸນາ ປີ 1962 ແລະ ຂໍ້ ຄ ວັນທີ 20 ກໍລະກົດ ປີ 1965. ເຈົ້າ. ມີພຽງໜຶ່ງຄຳຕອບເທົ່ານັ້ນທີ່ຖືກຕ້ອງ. ເຈົ້າ. ແລະ ດຽວນີ້ໃຫ້ອະນຸລັກໄດ້ແຈ້ງເຖິງກະຕິກາການຮ່ວມມ່ວນຊື່ນກັບກິດຈະກຳຖາມຕອບຂອງພວກເຮົາຕື່ມ. ງ່າຍໜ້ອຍດຽວ, ທ່ານຜູ້ຊົມທຸກທ່ານ ເຈົ້າ ທີ່ໃຫ້ກຽດຕິດຕາມຮັບຊົມຜ່ານທາງເພຈເຟສບຸກ, ພຽງແຕ່ທ່ານນັ້ນກົດຕິດຕາມ, ກົດຖືກໃຈ ຫຼືວ່າກົດແຊແບ່ງປັນ ສຳລັບຂ່າວເຊົ້າອະລຸນວັນໃໝ່ໃນມື້ນີ້ ເຈົ້າ ແລ້ວກໍຄອມເມັນ ຫຼືວ່າຕອບເນາະ ຄຳຖາມທາງດ້ານລຸ່ມເລີຍ, ໃຫ້ເລືອກຄຳຕອບທີ່ມັນຖືກຕ້ອງ. ເຈົ້າ. ມີພຽງໜຶ່ງຄຳຕອບເທົ່ານັ້ນ. ຖ້າທ່ານໃດທີ່ສົ່ງມາກ່ອນ ໄວກວ່າໝູ່ ແລ້ວຖືກຕ້ອງກວ່າໝູ່, ເຮົາກໍຈະ ທາງແອດມິນເນາະ ເພິ່ນ ເຈົ້າ ກໍຈະເອົາລາຍຊື່ຂອງເຮົາໄວ້ ແລ້ວກໍຈະປະກາດລາຍຊື່ໃນມື້ຕໍ່ໄປ. ເຈົ້າ. ແລະ ສຳລັບລາງວັນທີສອງ ກໍຄືທຸກທ່ານທີ່ຕອບເຂົ້າມາເປັນລຳດັບທີສອງ ສາມ ສີ່ ໄປ, ພວກເຮົາຈະເອົາລາຍຊື່ທັງໝົດທີ່ທ່ານຕອບມານັ້ນ ມາສຸ່ມຈັບ ເຈົ້າ ສະຫຼາກມອບອີກໜຶ່ງລາງວັນ. ເຈົ້າ. ສຳລັບເພຈເຟສບຸກຂອງຂ່າວເຮົາກໍແມ່ນຂຽນວ່າ ຂ່າວ ທສລ ເນາະ ໃນເພຈເຟສບຸກເລີຍ. ເຈົ້າ, ມາຮ່ວມມ່ວນຊື່ນ ຮ່ວມຖາມຕອບກິດຈະກຳເພື່ອຊິງໂຊກຊິງລາງວັນ ກໍຄືລຸ້ນເອົາເສື້ອຍືດນຳພວກເຮົາ. ເຈົ້າ. ເຈົ້າ. ທ່ານຜູ້ຊົມ ມາເບິ່ງຕໍ່ທີ່ຂ່າວນີ້, ລາວໄທໄດ້ມີການຈັດສຳມະນາວິຊາການກ່ຽວກັບການຮ່າງນິຕິກຳລຸ່ມກົດໝາຍປົກຄອງ ເນື່ອງໃນໂອກາດຄົບຮອບ 75 ປີ ການສ້າງສາຍສຳພັນທາງການທູດລາວໄທ. ການສຳມະນາດັ່ງກ່າວໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 18 ຫາ 19 ມີນາ 2025 ໂດຍມີທ່ານ ປະສິດສັກ ມີລາບ ປະທານສານປົກຄອງສູງສຸດແຫ່ງລາຊະອານາຈັກໄທ, ທ່ານ ຄຳພັນ ບຸນພາຄົມ ຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍເຈົ້າໜ້າທີ່ຕຸລາການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການສຳມະນາໃນຄັ້ງນີ້ເພື່ອເຜີຍແຜ່ໃຫ້ຄວາມຮູ້ທາງດ້ານການດຳເນີນຄະດີປົກຄອງໃຫ້ຜູ້ພິພາກສາ, ນັກກົດໝາຍ ແລະ ບຸກຄະລາກອນໃນຂະບວນຍຸຕິທຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະພະນັກງານສານປະຊາຊົນສູງສຸດຂອງລາວ, ພາຍໃຕ້ໂຄງການສະໜັບສະໜູນຂອງສານປົກຄອງສູງສຸດແຫ່ງລາຊະອານາຈັກໄທ, ເຊິ່ງຈັດຂຶ້ນໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວໄທຄົບຮອບ 75 ປີ, ໂດຍສະເພາະໃນລະບົບຕຸລາການຂອງສອງປະເທດ. ທ່ານຜູ້ຊົມ, ນັບຕັ້ງແຕ່ການຈັດຕັ້ງຄະນະສານປົກຄອງໃນສານປະຊາຊົນສູງສຸດຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2019, ໄທ ແລະ ລາວສອງປະເທດໄດ້ຮ່ວມມືກັນຢ່າງໃກ້ຊິດ ຜ່ານການສຳມະນາ ແລະ ການຝຶກອົບຮົມເພື່ອຍົກລະດັບ ເສີມສ້າງສັກກະຍະພາບບຸກຄະລາກອນຂອງສານປົກຄອງ ໃຫ້ສາມາດພິຈາລະນາຄະດີປົກຄອງ ແລະ ຮ່າງກົດໝາຍທີ່ກ່ຽວຂ້ອງໄດ້ຢ່າງມີປະສິດທິພາບ. ໂຄງການນີ້ຈຶ່ງເປັນການຮ່ວມມືທີ່ສຳຄັນຂອງສອງປະເທດ, ສະແດງເຖິງຄວາມສຳພັນອັນແໜ້ນແຟ້ນ, ທັງເປັນເວທີແລກປ່ຽນປະສົບການດ້ານວຽກງານຍຸຕິທຳ ແລະ ເປັນນິຕິກຳພື້ນຖານທີ່ສຳຄັນໃຫ້ແກ່ບັນດາຜູ້ພິພາກສາ ທີ່ເຮັດວຽກຢູ່ຄະນະສານປົກຄອງ ເປັນຄູ່ມືໃນການຈັດຕັ້ງປະຕິບັດໃນການດຳເນີນຄະດີປົກຄອງ, ທັງເປັນບ່ອນອີງໃນການພິຈາລະນາຕັດສິນ ຫຼື ພິພາກສາຄະດີໃຫ້ຖືກຕ້ອງຕາມຂັ້ນຕອນຢ່າງເຂັ້ມງວດ, ປະກອບສ່ວນການຕ້ານສະກັດກັ້ນການສໍ້ລາດບັງຫຼວງໃນສັງຄົມໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ຮັບປະກັນການປະຕິບັດໜ້າທີ່ຂອງຜູ້ພິພາກສາຂອງສານປະຊາຊົນໃຫ້ມີຄວາມຖືກຕ້ອງ, ໂປ່ງໃສ, ວ່ອງໄວ ແລະ ຍຸຕິທຳ, ສ້າງຄວາມເຊື່ອໝັ້ນໃຫ້ສັງຄົມທັງພາຍໃນ ແລະ ຕ່າງປະເທດ, ເຊື່ອມໂຍງກັບພາກພື້ນ ແລະ ສາກົນ. ໄປຂ່າວທາງແຂວງຫຼວງນ້ຳທາ, ທ່ານຜູ້ຊົມ, ໄດ້ມີການມອບຮັບການກໍ່ສ້າງສາງເກັບມ້ຽນຂີ້ເຫຍື້ອຢູ່ທາງເມືອງວຽງພູຄາ ແຂວງຫຼວງນ້ຳທາ. ພິທີມອບຮັບໂຄງການກໍ່ສ້າງສາງເກັບມ້ຽນຂີ້ເຫຍື້ອ ແລະ ປິດໂຄງການຈັດການຂີ້ເຫຍື້ອຢູ່ທາງເມືອງວຽງພູຄາ ແຂວງຫຼວງນ້ຳທາ ແມ່ນໄດ້ຈັດຂຶ້ນເມື່ອບໍ່ດົນຜ່ານມານີ້ ຢູ່ທີ່ສາງເກັບມ້ຽນຂີ້ເຫຍື້ອເມືອງວຽງພູຄາ ແຂວງຫຼວງນ້ຳທາ ໂດຍການເປັນປະທານຂອງທ່ານ ອອດ ສິງສະຫວັດ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂອງແຂວງ, ເຊິ່ງໃຫ້ກຽດເຂົ້າຮ່ວມມີທ່ານນາງ ເຮືອ ສົມຫວັງ ຮອງເລຂາຄະນະບໍລິຫານງານພັກເມືອງ ແລະ ກໍມີພາກສ່ວນທີ່ກ່ຽວຂ້ອງ ແລະ ກໍບໍລິສັດຜູ້ຮັບເໝົາກໍ່ສ້າງເຂົ້າຮ່ວມ, ທ່ານ ສີສະຫວາດ ຈັນທະສາ ຫົວໜ້າບໍລິສັດປະນັດດາກໍ່ສ້າງຂົວທາງ ຈຳກັດຜູ້ດຽວ ໄດ້ມີຄຳເຫັນວ່າ ສາງເກັບມ້ຽນຂີ້ເຫຍື້ອມີໜຶ່ງຫຼັງ, ມີຂະໜາດກວ້າງແມ່ນ 10 ແມັດ, ຍາວ 20 ແມັດ, ກໍ່ດ້ວຍດິນຈີ່ ສູງ 2 ແມັດ. ສຳລັບວຽກກໍ່ສ້າງທັງໝົດນີ້ແມ່ນຖືກຕາມແຜນຜັງ ແລະ ກໍມາດຖານເຕັກນິກຕາມສັນຍາ. ເລີ່ມການກໍ່ສ້າງມາຕັ້ງແຕ່ວັນທີ 18 ພະຈິກ 2024 ຈົນໄປເຖິງວັນທີ 30 ເດືອນມັງກອນ 2025 ແມ່ນສຳເລັດ 100 ສ່ວນ 100. ມູນຄ່າການກໍ່ສ້າງທັງໝົດແມ່ນ 519 ກວ່າລ້ານກີບ ໂດຍການຊ່ວຍເຫຼືອລ້າຂອງກອງທຶນພິເສດແມ່ນ້ຳຂອງແມ່ນ້ຳລ້ານຊ້າງ. ພ້ອມນັ້ນກໍໄດ້ມີການຜ່ານບົດບັນທຶກການມອບຮັບໂຄງການລະຫວ່າງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂອງແຂວງ ແລະ ກໍມີເຈົ້າຂອງໂຄງການກັບບໍລິສັດປະນັດດາກໍ່ສ້າງ ແລະ ສ້ອມແປງຂົວທາງຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ. ໂດຍໂຄງການນີ້ແມ່ນການສ້າງສິ່ງອຳນວຍຄວາມສະດວກໃຫ້ແກ່ການບໍລິການ ແລະ ກໍກຳຈັດຂີ້ເຫຍື້ອດ້ານສິ່ງແວດລ້ອມ ໃນການຍ່ອຍສະຫຼາຍ, ການຫຼຸດຜ່ອນຜະລິດຕະພັນ ກໍຄືການຜະລິດຂີ້ເຫຍື້ອເນາະ, ເຊິ່ງອາດຈະສ້າງຄວາມສາມາດ ຄວາມຮັບຮູ້ ແລະ ກໍຄວາມເຂົ້າໃຈໃຫ້ແກ່ອົງການ ເອີ້ນວ່າເປັນອົງການຈັດຕັ້ງຂອງທາງທ້ອງຖິ່ນ ແລະ ກໍຊຸມຊົນຢູ່ທາງເມືອງວຽງພູຄາ ເພື່ອແນໃສ່ໃນການຫຼຸດຜ່ອນປະລິມານຂີ້ເຫຍື້ອ ມົນລະພິດທາງສິ່ງແວດລ້ອມ. ພ້ອມນັ້ນກໍໄດ້ເຊັນບົດບັນທຶກການມອບຮັບໂຄງການກໍ່ສ້າງສາງເກັບມ້ຽນຂີ້ເຫຍື້ອ ລະຫວ່າງທ່ານ ອອດ ສິງສະຫວັດ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂອງແຂວງ ແລະ ກໍເຈົ້າຂອງໂຄງການກໍຄືທ່ານ ສີສະຫວາດ ຈັນທະສາ ຫົວໜ້າບໍລິສັດປະນັດດາກໍ່ສ້າງຂົວທາງຈຳກັດຜູ້ດຽວ ໃນນາມຜູ້ຮັບເໝົາກໍ່ສ້າງ. ຈາກນັ້ນພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກໍໄດ້ມອບຕໍ່ໃຫ້ທາງເມືອງວຽງພູຄາເປັນຜູ້ຄຸ້ມຄອງນຳໃຊ້ ແລະ ປົກປັກຮັກສາໃຫ້ເກີດປະໂຫຍດສູງສຸດ. ຈາກທາງພາກເໜືອໄປກັນທາງພາກໃຕ້. ສຳລັບ 3 ເດືອນຕົ້ນປີໃນປີນີ້ ທາງແຂວງຈຳປາສັກໄດ້ມີການກວດກາພົບເຫັນສິນຄ້າລັກລອບນຳເຂົ້າແບບຜິດກົດໝາຍຢູ່ສີ່ກໍລະນີ. ໃນວັນທີ 17 ມີນາ 2025 ນີ້, ທ່ານ ໄກທອງ ສຸວັນນາດີ ຮອງຫົວໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້າຂອງແຂວງຈຳປາສັກ ກໍໄດ້ໃຫ້ຮູ້ວ່າ ໃນໄລຍະ 3 ເດືອນຕົ້ນປີຂອງປີ 2025 ນີ້, ເຈົ້າໜ້າທີ່ໄດ້ກວດກາການຄ້າທີ່ໄດ້ເຄື່ອນໄຫວວຽກງານກວດກາສິນຄ້ານອກລະບົບຕາມສາຍທາງທີ່ມາຈາກແຫຼ່ງຂ່າວ. ຜ່ານການເຄື່ອນໄຫວກວດກາຕົວຈິງ ພົບເຫັນການເຄື່ອນໄຫວດຳເນີນກິດຈະການທີ່ບໍ່ທັນຖືກຕາມລະບຽບການ ແລະ ມີການລັກລອບນຳເຂົ້າສິນຄ້າຫຼົບຫຼີກການເສຍພາສີອາກອນທີ່ມີຢູ່ສີ່ກໍລະນີ, ມູນຄ່າສິນຄ້າແມ່ນເກືອບ 570 ລ້ານກີບ ແລະ ເປັນເງິນປັບໃໝໄດ້ຮັບຕົວຈິງແມ່ນເກືອບ 400 ລ້ານກີບ. ສຳລັບກໍລະນີທີໜຶ່ງນັ້ນກໍຄືໄດ້ມີການປັບໃໝສິນຄ້າຂອງບໍລິສັດ ZTO Express ສາຂາຈຳປາສັກ ຈຳນວນ 12 ລາຍການ, ລວມມູນຄ່າສິນຄ້າເທົ່າກັບເກືອບ 30 ລ້ານກີບ ແລະ ມູນຄ່າປັບໃໝແມ່ນ 70 ສ່ວນຮ້ອຍ ເທົ່າກັບ 20 ລ້ານກວ່າກີບ. ກໍລະນີທີສອງກໍຄືກັກຍຶດລົດຂົນສົ່ງສິນຄ້າທີ່ມາຈາກສາທາລະນະລັດສັງຄົມນິຍົມຫວຽດນາມ ເປັນລົດເມໂດຍສານຍີ່ຫໍ້ຮຸນໄດ ໝາຍເລກທະບຽນ ບກ 2778 ຈຳປາສັກ ສາມາດລວມມູນຄ່າປັບໃໝແມ່ນ 130 ລ້ານກວ່າກີບ. ກໍລະນີທີສາມ ໄດ້ກັກຍຶດລົດຂົນສົ່ງສິນຄ້າທີ່ມາຈາກຫວຽດນາມເຊັ່ນດຽວກັນ ເປັນລົດບັນທຸກ 12 ລໍ້ ຍີ່ຫໍ້ເຖິງຫຼົງ ສາມາດລວມມູນຄ່າປັບໃໝແມ່ນ 241 ລ້ານກວ່າກີບ. ລວມມູນຄ່າປັບໃໝລົດສອງຄັນແມ່ນເທົ່າກັບ 371 ລ້ານກວ່າກີບ. ກໍລະນີທີສີ່ ແມ່ນປັບໃໝສິນຄ້າລັກລອບນຳເຂົ້າປະເພດໝາກໄມ້ຈາກຕ່າງປະເທດ ທີ່ບັນຈຸໃສ່ລົດຫົກລໍ້ ໝາຍເລກທະບຽນ ບກ 9559 ຈຳປາສັກ ຂອງນາງ ວຽງວິໄລ ແລະ ນາງ ພຸ້ຍ ຢູ່ບ້ານຫາງຄອນ ເມືອງໂຂງ ຈຳນວນ 3,400 ກິໂລກຣາມ ເປັນມູນຄ່າສິນຄ້າ 10 ລ້ານ 2 ແສນກີບ ແລະ ປັບໃໝ 70 ສ່ວນຮ້ອຍ ເທົ່າກັບ 7 ລ້ານ 1 ແສນ 4 ໝື່ນກີບ. ຈາກຂ່າວທາງຈຳປາສັກໄປຂ່າວທາງສະຫວັນນະເຂດ ທ່ານຜູ້ຊົມ, ກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ຈັດກິດຈະກຳຍ່າງເພື່ອສຸຂະພາບ ແລະ ຂັບຂີ່ປອດໄພ. ໃນຕອນເຊົ້າຂອງວັນທີ 18 ມີນາທີ່ຜ່ານມາ, ຢູ່ທີ່ເດີ່ນຫ້ອງວ່າການປົກຄອງແຂວງສະຫວັນນະເຂດ, ກອງບັນຊາການ ປກສ ແຂວງ ໄດ້ມີການຈັດກິດຈະກຳຍ່າງເພື່ອສຸຂະພາບ ແລະ ຂັບຂີ່ປອດໄພ ພາຍໃຕ້ຄຳຂວັນທີ່ວ່າ ເຂັ້ມແຂງ, ມີວິໄນ, ໃສ່ໃຈກົດຈະລາຈອນ, ຫຼຸດຜ່ອນອຸບັດຕິເຫດ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງແຂວງສະຫວັນນະເຂດ. ພ້ອມນີ້ກໍມີທ່ານນາງ ຫຼິງທອງ ແສງຕາວັນ ຮອງເຈົ້າແຂວງແຂວງສະຫວັນນະເຂດ, ມີພົນຈັດຕະວາ ສົມໝາຍ ພົມມະຈັນ ຫົວໜ້າກອງບັນຊາການ ປກສ ແຂວງ ແລະ ກໍມີບັນດາທ່ານຄະນະນຳຂັ້ນແຂວງ, ພະແນກອ້ອມຂ້າງ ແລະ ກໍມີຄະນະນຳກອງບັນຊາການ ປກສ ແຂວງ, ຄູອາຈານ, ນັກຮຽນ, ນັກສຶກສາ ເຂົ້າຮ່ວມເປັນຈຳນວນຫຼວງຫຼາຍ. ສຳລັບກິດຈະກຳຍ່າງເພື່ອສຸຂະພາບ ແລະ ຂັບຂີ່ປອດໄພໃນຄັ້ງນີ້ ກໍເພື່ອເປັນການປະຕິບັດຕາມຍຸດທະສາດແຫ່ງຊາດ ດ້ານຄວາມປອດໄພທາງຫຼວງ ໄລຍະປີ 2021 ຫາປີ 2030 ແລະ ແຜນດຳເນີນງານໃນໄລຍະປີ 2021 ຫາປີ 2025 ທີ່ກະຊວງປ້ອງກັນຄວາມສະຫງົບວາງອອກ ກໍຄືການສ້າງຂະບວນການຕ້ອນຮັບວັນສຳຄັນຂອງຊາດ ແລະ ກອງປະຊຸມໃຫຍ່ສາມຂັ້ນ ແລະ ກອງປະຊຸມໃຫຍ່ຄັ້ງທີ 4 ຂອງກອງບັນຊາການ ປກສ ແຂວງ ທີ່ຈະໄດ້ໄຂຂຶ້ນໃນໄວໆນີ້. ທ່ານ ພົນຈັດຕະວາ ສົມໝາຍ ພົມມະຈັນ ຫົວໜ້າກອງບັນຊາການ ປກສ ແຂວງ ໄດ້ກ່າວລາຍງານໃຫ້ຮູ້ໂດຍຫຍໍ້ວ່າ ສຳລັບວຽກງານລົນນະລົງຂັບຂີ່ປອດໄພເພື່ອຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນຫຼວງ ກໍເປັນວຽກງານໜຶ່ງທີ່ສຳຄັນທີ່ນອນໃນວຽກງານຈຸດສຸມ ແລະ ເປັນວຽກງານທີ່ທຸກພາກສ່ວນໃນສັງຄົມຕ້ອງມີຄວາມຮັບຜິດຊອບເປັນເຈົ້າການໃນການສະກັດກັ້ນແກ້ໄຂໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ໃນກິດຈະກຳຄັ້ງນີ້ແມ່ນໄດ້ມີການຖາມຕອບຄຳຖາມກ່ຽວກັບການຂັບຂີ່ ແລະ ກົດລະບຽບໃນການສັນຈອນຕາມທ້ອງຖະໜົນ ແລະ ໄດ້ມີການມອບລາງວັນ ກໍຄືຂອງຂວັນໃຫ້ແກ່ນັກຮຽນນັກສຶກສາທີ່ໄດ້ເຂົ້າຮ່ວມຍ່າງກິດຈະກຳ ກໍຄືການຍ່າງເພື່ອສຸຂະພາບ ແລະ ຂັບຂີ່ປອດໄພໃນຄັ້ງນີ້ຕື່ມອີກ. ສຳລັບການຍ່າງເພື່ອສຸຂະພາບແມ່ນໄດ້ເລີ່ມຈາກເດີ່ນຫ້ອງວ່າການປົກຄອງແຂວງ ອອກສູ່ຖະໜົນວົງວຽນກອງໃຫຍ່ ອອກສູ່ທາງຖະໜົນສັນຕິພາບ ແລ້ວກໍກັບຄືນມາຫ້ອງວ່າການປົກຄອງແຂວງ ຖືເປັນກິດຈະກຳສົ່ງເສີມໃຫ້ຜູ້ໃຊ້ລົດໃຊ້ຖະໜົນເນາະ ຄຳນຶງເຖິງຄວາມປອດໄພ ໃນມືມີຄັນເລັ່ງລົດ ຫຼືວ່າມີພວງມາໄລ ກໍຕ້ອງໄດ້ຂັບຂີ່ໃຫ້ປອດໄພເນາະ ເຈົ້າ ຮ່ວມກັນໃຊ້ຖະໜົນເພື່ອການໄປການມາທີ່ສະດວກສະບາຍ ຫຼຸດຜ່ອນການເກີດອຸບັດຕິເຫດ. ເຈົ້າ ໂດຍສະເພາະທີ່ສຳຄັນກວ່າໝູ່ກໍແມ່ນການນັບຖືກົດລະບຽບຈະລາຈອນ. ເຈົ້າ ເຈົ້າ ທ່ານຜູ້ຊົມ ຈະພາທ່ານຜູ້ຊົມໄປທາງແຂວງຫຼວງນ້ຳທາ ໄປເບິ່ງການຝຶກອົບຮົມຍົກລະດັບການບໍລິການພາກສ່ວນໜ້າໃຫ້ຫົວໜ່ວຍທຸລະກິດການບໍລິການຢູ່ທາງເມືອງວຽງພູຄາ. ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງແຂວງຫຼວງນ້ຳທາ ໄດ້ມີການຈັດຝຶກອົບຮົມການບໍລິການພາກສ່ວນໜ້າ ແມ່ເຮືອນ, ການບໍລິການອາຫານ ແລະ ເຄື່ອງດື່ມ ໃຫ້ຫົວໜ່ວຍທຸລະກິດບໍລິການໂຮງແຮມ, ເຮືອນພັກ, ຮ້ານອາຫານ ແລະ ຮ້ານກິນດື່ມ ຢູ່ທາງເມືອງວຽງພູຄາ ໂດຍການເປັນປະທານຂອງທ່ານ ສີສຸພັນ ທຳປັນຍາ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງຫຼວງນ້ຳທາ, ມີທ່ານ ສອນເພັດ ບຸດຕະບຸນເຮືອນ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງວຽງພູຄາ, ພ້ອມດ້ວຍທີມງານຄູຝຶກຈາກສູນຂໍ້ມູນຂະແໜງທ່ອງທ່ຽວແຂວງ, ຜູ້ປະກອບການທຸລະກິດບໍລິການໂຮງແຮມ, ເຮືອນພັກ, ຮ້ານອາຫານ, ຮ້ານກິນດື່ມ ແລະ ພະນັກງານອ້ອມຂ້າງເມືອງເຂົ້າຮ່ວມ. ທ່ານຜູ້ຊົມ, ຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ແມ່ນເພື່ອເປັນການກະກຽມຄວາມພ້ອມໃຫ້ແກ່ທຸລະກິດໃນຂະແໜງການທ່ອງທ່ຽວ ເພື່ອຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເດີນທາງມາທ່ຽວເມືອງວຽງພູຄາໃຫ້ກວ້າງຂວາງ ແລະ ຫຼາຍຂຶ້ນກວ່າເກົ່າ. ບັນດາຜູ້ເຂົ້າຮ່ວມຈະໄດ້ຮຽນຮູ້ທັງພາກທິດສະດີ ແລະ ພາກປະຕິບັດຕົວຈິງ, ໂດຍສະເພາະຄຸນນະພາບການບໍລິການ ແລະ ການເອົາໃຈໃສ່ລູກຄ້າ, ຝຶກການບໍລິການເຮືອນພັກ, ຮ້ານອາຫານ, ເຄື່ອງດື່ມ ແລະ ການຫຍິບໂບຂອບໂຕະ, ການຈັດໂຕະຕັ່ງຫ້ອງປະຊຸມ. ທັງນີ້ກໍເພື່ອນຳເອົາບົດຮຽນໃນຄັ້ງນີ້ເຂົ້າໄປນຳໃຊ້ໃນການບໍລິການທຸລະກິດຂອງຕົນ ໃຫ້ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການ ແລະ ຄວາມປະທັບໃຈ, ຄວາມເພິ່ງພໍໃຈໃຫ້ແກ່ລູກຄ້າ ແລະ ນັກທ່ອງທ່ຽວ. ໃນໂອກາດດັ່ງກ່າວ, ທ່ານ ສີສຸພັນ ທຳປັນຍາ ໄດ້ຍົກໃຫ້ເຫັນວ່າ ຄວາມໝາຍ, ຄວາມສຳຄັນຂອງການຝຶກອົບຮົມໃນຄັ້ງນີ້ກໍແມ່ນເພື່ອເປັນການປັບປຸງ ແລະ ພັດທະນາການບໍລິການດ້ານຕ່າງໆ, ໂດຍສະເພາະການພັດທະນາບຸກຄະລາກອນ ກໍຄືຜູ້ປະກອບການທຸລະກິດໃນຂະແໜງທຸລະກິດການທ່ອງທ່ຽວພາຍໃນແຂວງຫຼວງນ້ຳທາ ກໍຄືເມືອງວຽງພູຄາ ໄດ້ມີການພັດທະນາທາງດ້ານປະລິມານ ແລະ ຄຸນນະພາບ ເປັນຕົ້ນກໍແມ່ນການບໍລິການທີ່ດີ, ການຮັບແຂກທີ່ດີ, ການເປັນແມ່ບ້ານທີ່ດີ ກໍຄືການເປັນເຈົ້າພາບທີ່ດີໃນການຕ້ອນຮັບແຂກທັງພາຍໃນ ແລະ ຕ່າງປະເທດ ໃຫ້ມີທ່າຂະຫຍາຍຕົວດີຂຶ້ນກວ່າເກົ່າ. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.